ສະບາຍດີ, ຂໍຕ້ອນຮັບສູ່ພົນ Channel. ມື້ນີ້ເຮົາຊິມາ unbox DJI Osmo Pocket. DJI Osmo Pocket ໂຕນີ້ເປັນກ້ອງທີ່ກຳລັງຮອດທີ່ສຸດໃນຕອນນີ້ເລີຍ ເພາະວ່າເປັນກ້ອງນ້ອຍໆທີ່ມີ gimbal ແລະ ສາມາດຖ່າຍວິດີໂອ ແລ້ວກໍມີລະບົບກັນສັ່ນໃນໂຕ ແລ້ວຂາຍດີຂະໜາດເລີຍ ຈົນເຮົາເຫັນ ທຳອິດເຮົາກໍບໍ່ໄດ້ສົນໃຈກັບ DJI ເນາະ ແຕ່ວ່າຫຼັງຈາກໄດ້ເຫັນວິດີໂອ ຫຼັງຈາກໄດ້ເຫັນການໃຊ້ງານ ແລ້ວຮູ້ສຶກວ່າ ໂອ້ ຕ້ອງມີໃຫ້ໄດ້. ທັງໆທີ່ເຮົາກໍມີ gimbal ທີ່ເປັນໂທລະສັບມາແລ້ວເນາະ ແຕ່ວ່າເຫັນໂຕນີ້ແລ້ວແບບ ເວລາເຮົາຄິດວ່າເຮົາໜ້າຈະໄດ້ໄປໃຊ້ຕອນທີ່ເຮົາແບບວ່າ ຖ້າໄດ້ໄປທ່ຽວ ໄດ້ໄປນອກສະຖານທີ່ ແລ້ວບໍ່ຢາກແບກກ້ອງໃຫຍ່ໆໄປ ຫຼືບໍ່ຕ້ອງເອົາໄມ້ gimbal ໃຫຍ່ໆໄປ ອັນເນີ້ຍກໍໜ້າຈະເວີກ ສາມາດຖືຖ່າຍຕອນເຮົາຫຼິ້ນກິລາ ຕອນອີ່ຫຍັງກໍໄດ້ ຫຼືວ່າໄປຂີ່ລົດຖີບອີ່ຫຍັງຊີ້ກໍໄດ້ເນາະ. ຖ້າຜູ້ໃດຄິດວ່າຕົວເອງເໝາະສົມກັບກິດຈະກຳແບບນີ້ ຫຼືວ່າຢາກໄດ້ກ້ອງທີ່ແບບວ່າພົກພາງ່າຍ ແລະ ຖ່າຍງ່າຍໆ Osmo Pocket ໂຕນີ້ກໍຖືວ່າເປັນກ້ອງທີ່ແບບຕອບໂຈດຊີວິດເຮົາເລີຍແຫຼະ. ຣີວິວທາງນອກກ່ອນ packaging ທາງນອກກະເປັນກ່ອງທີ່ບຸມາ ແລ້ວກະມີຢາງຫຸ້ມ. ອັນນີ້ເປັນສູນໄທເນາະ. ຫຼັງຈາກເຄື່ອນມາ ດຽວເຮົາມາແກະກັນເລີຍວ່າທາງໃນເນີ້ຍມີຫຍັງແດ່ເນາະ. ແລ້ວກະກ່ອນໜ້ານີ້ມັນມີສິນຄ້າຫຼຸດມາແລ້ວແຫຼະ ແຕ່ວ່າມັນຂາຍບໍ່ໄດ້ເທື່ອ ເພາະວ່າໂປຣແກຣມຂອງ DJI ຍັງບໍ່ແລ້ວເນາະ. ແຕ່ວ່າໂປຣແກຣມ DJI ຫາກໍແລ້ວຫວ່າງວັນທີ 13 14 ນີ້ແຫຼະ ກໍເລີຍເຮັດໃຫ້ຄົນທີ່ມີກ້ອງນະສາມາດໃຊ້ງານໄດ້ແລ້ວ. ແລ້ວມັນມີຟັງຊັນອີ່ຫຍັງຄັກໆຢູ່ເດ້. ຈັ່ງໃດກໍລອງໄປເບິ່ງກັນເນາະ. ທາງໃນແກະມາຊິມີກ່ອງນ້ອຍໆເນາະ ກ່ອງນ້ອຍໆ ມາແກະກັນເລີຍ ທາງໃນມີຫຍັງແດ່. ກ່ອນຊິເບິ່ງກ່ອງ ມາເບິ່ງນີ້ເນາະ. ອັນນີ້ເປັນກ່ອງໃສ່ມັນ ເປັນກະເປົານັ້ນລະ. ກະເປົາໃສ່ມັນກະລຽບງ່າຍ ມັນກະມີວິທີການໃສ່. ທາງໃນກະຊິມີສາຍສາກ ສາຍສາກ ອາແດັບເຕີ ສາຍຫ້ອຍທັງລຸ່ມ ແລ້ວກະຄູ່ມື. ພັບມາແບບນີ້ເລີຍ. ສາຍສາກ USB-C ເປັນອາແດັບເຕີ USB-C ແລ້ວກະອາແດັບເຕີໃນນີ້. ແລ້ວໂຕນີ້ແຫຼະພະເອກຂອງເຮົາມາແລ້ວ. ໂອ້ ນ້ຳໜັກກຳລັງດີເລີຍອະ ຕອນຢູ່ໃນມື. ເບິ່ງແມ ກ້ອງອະ 4K 60 ເຟຣມ ສ່ຳຝ່າມືເລີຍອະ. ຄືຫົວເອລ່ຽນບໍ່? ຫົວໃນໜັງເອລ່ຽນນະ ຄືເລີຍ. ຄອບເວີແມ່ນໂຕນີ້ ອັນນີ້ແມ່ນປຸ່ມຖ່າຍ. ວ້າວ ໃຫ້ເລືອກພາສາເນາະ. ໂອ້ ຈໍເປັນທັດສະກຣີນເດ້ໂຕນີ້ ຈໍນີ້ເປັນທັດສະກຣີນ. ແລ້ວກະອັນນີ້ສາມາດດູດອອກໄດ້ເພື່ອໃຫ້ໃສ່ອາແດັບເຕີສອງໂຕເມື່ອກີ້ນີ້ເນາະ. ກິມໂບກໍເຮັດວຽກເລີຍ. ວ້າວ ໃຊ້ໄດ້ເລີຍໂຕນີ້. ມັນຂຽນວ່າ Device not active ເນາະ ສະນັ້ນກໍຕ້ອງໄດ້ active ກ່ອນ. ໜ້າຕາໜ້າຮັກ. ກ້ອງນີ້ໜ້າຈະເປັນກ້ອງທີ່ເຮົາພົກປະຈຳເລີຍແຫຼະຕອນນີ້. ເຮົາຄິດວ່າເຮົາຊິພົກມັນໄປປະຈຳເລີຍ ແລ້ວກະເອົາໄວ້ຖ່າຍກິດຈະກຳນັ້ນນີ້ເນາະ ທີ່ເຮົາຄິດວ່າເຮົາໜ້າຈະຢາກຖ່າຍໄວ້ເບິ່ງ ແລ້ວກະມາຕັດເຮັດ YouTube ເຮັດວິດີໂອລົງ YouTube ນີ້ແຫຼະ. ດຽວມາຣີວິວໂຕເຄື່ອງກັນກ່ອນວ່າໂຕເຄື່ອງນີ້ມີຫຍັງແດ່. ຫົວມັນກະແມ່ນກິມໂບ ແລ້ວກະຫົວເປັນກິມໂບ ແລ້ວກະກ້ອງເນາະ. ໂຕເຄື່ອງກະນ້ຳໜັກກຳລັງດີເລີຍເດ້ ນ້ຳໜັກກຳລັງດີເລີຍ. ມີຈໍນ້ອຍໆນີ້ເປັນທັດສະກຣີນ. ອັນນີ້ເປັນຖອດອອກແລ້ວເຂົ້າອາແດັບເຕີໄດ້ ແລ້ວເມມໂມຣີໃສ່ຟາກນີ້ໄດ້ເນາະ. ຮູ້ສຶກບໍ່ມີບ່ອນອັດເລີຍ ສາມາດໃສ່ໄດ້ເລີຍ. ມັນມີໄມຢູ່ນີ້ກັບຢູ່ນີ້. ທາງລຸ່ມເປັນຮູສຽບ USB-C ເນາະ ເຊິ່ງຕໍ່ອາແດັບເຕີໄມທີ່ນີ້ກໍໄດ້. ທາງຫຼັງເປັນໂລໂກ້ ທາງຫຼັງເປັນໂລໂກ້ DJI. ສຳລັບສະເປັກອື່ນໆ ທຸກຄົນອາດຈະຫາເບິ່ງໃນເວັບ DJI ໄດ້ແລ້ວແຫຼະ. ຄລິບຕໍ່ໄປ ຖ້າເຮົາໄດ້ລອງຣີວິວ ໄດ້ລອງຫຼິ້ນອີ່ຫຍັງໝົດແລ້ວ ດຽວເຮົາຊິລອງມາເວົ້າໃຫ້ເບິ່ງວ່າຄວາມຮູ້ສຶກຫຼັງຈາກຫຼິ້ນ ຫຼືຫຼັງຈາກຖ່າຍ ຄຸນນະພາບຂອງວິດີໂອ ຄຸນນະພາບຂອງໄມເປັນຈັ່ງໃດແດ່ ເຮົາຊິມາເວົ້າໃຫ້ຟັງຕື່ມ. ຂອບໃຈທຸກຄົນທີ່ເບິ່ງຈົນຈົບ ແລ້ວກໍກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ພວກເຮົາເຮັດຄລິບອື່ນຕໍ່ໄປອີກເນາະ. ງາມອະ ຄັກອະ ຄັກ ຄັກ ຄັກ. ສຳລັບຄລິບນີ້ເຮົາຕ້ອງລາກັນກ່ອນ ແລ້ວພົບກັນໃໝ່ໃນຄລິບໜ້າ. ສະບາຍດີ.